ພະນັກງານລັດຖະກອນກະຊວງການຕ່າງປະເທດໄດ້ຮັບການຝຶກອົບຮົມກ່ຽວກັບທັກສະການນຳໃຊ້ລະບົບ AI ເພື່ອຮັບໃຊ້ເຂົ້າໃນວຽກງານ. ເຊິ່ງໃນວັນທີ 8 ເມສາ 2026 ທີ່ກະຊວງການຕ່າງປະເທດໄດ້ມີການຈັດຝຶກອົບຮົມກ່ຽວກັບທັກສະການນຳໃຊ້ປັນຍາປະດິດ ຫຼື AI ໃຫ້ພະນັກງານລັດຖະກອນກະຊວງການຕ່າງປະເທດ ໂດຍການເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີວິທະຍາກອນຈາກກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍໄດ້ນຳສະເໜີກ່ຽວກັບພື້ນຖານ ແລະ ຈັນຍາບັນປັນຍາປະດິດ, ການນຳໃຊ້ປັນຍາປະດິດເຂົ້າໃນວຽກວິເຄາະຂໍ້ມູນຂ່າວສານ, ການນຳໃຊ້ປັນຍາປະດິດ ແລະ ການສ້າງຮູບພາບດ້ວຍ AI, ການສ້າງອິນໂທຣກຣາຟິກດ້ວຍ AI, ການສ້າງບົດນຳສະເໜີດ້ວຍ AI, ການສ້າງຄລິບສຽງດ້ວຍ AI ແລະ ການສ້າງ AI. ການຝຶກອົບຮົມຄັ້ງນີ້ເປັນເວທີທີ່ມີຄວາມໝາຍສຳຄັນເພື່ອເພີ່ມຄວາມຮູ້ ແລະ ພັດທະນາທັກສະໃນການນຳໃຊ້ລະບົບ AI ໃຫ້ພະນັກງານລັດຖະກອນກະຊວງການຕ່າງປະເທດ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕົວຈິງ ແລະ ພ້ອມນີ້ຜູ້ເຂົ້າຮ່ວມໄດ້ແລກປ່ຽນປະສົບການ ແລະ ສົນທະນາກັນ ເພື່ອສ້າງຄວາມເຂົ້າໃຈທີ່ເລິກເຊິ່ງໃນການນຳໃຊ້ເຕັກໂນໂລຊີເຂົ້າໃນການພັດທະນາວຽກງານ ແລະ ຍົກລະດັບຄວາມສາມາດໃຫ້ສອດຄ່ອງກັບຍຸກດິຈິຕອນ, ໃຊ້ໃຫ້ຖືກວິທີ ແລະ ມີຄວາມປອດໄພໃນຍຸກໃໝ່, ເພາະວ່າຈັນຍາບັນປັນຍາປະດິດແມ່ນຫຼັກປະຕິບັດດ້ານຈັນຍາບັນທີ່ກຳນົດກ່ຽວກັບຄຸນຄ່າພື້ນຖານ ເຊັ່ນ ສິດທິສ່ວນບຸກຄົນ, ຄວາມເປັນສ່ວນຕົວ, ຄວາມສະເໝີພາບ, ຄວາມຮັບຜິດຊອບ. AI ບໍ່ແມ່ນເລື່ອງຂອງອະນາຄົດ, ບໍ່ແມ່ນເລື່ອງທີ່ໄກໂຕອີກຕໍ່ໄປ. ປັດຈຸບັນຖືກບັນຈຸເຂົ້າເປັນບັນດາອຸປະກອນ ແລະ ເຄື່ອງມືທີ່ພວກເຮົານຳໃຊ້ໃນຊີວິດປະຈຳວັນ, ສາມາດເປັນເຄື່ອງມືໃນການສ້າງ ແລະ ເປັນເຄື່ອງມືໃນການທຳລາຍໄດ້ເຊັ່ນດຽວກັນ.